ອັນນີ້ແລ່ນມາລະຕິດຕະຫຼອດນີ້ ທາງອັນຖະໜົນທາງຫຼັງເຮົາຈະມາແຕ່ທາງໃນເມືອງເນາະ ມຸ່ງໜ້າໄປທາງໜ້າ ໄປກະສີໄຄເກົ້າລ້ຽວ ຕິດຕະຫຼອດຕອນແລງມາລະ ເລີກວຽກເລີກລາເລີກການ. ນີ້ເຮົາຢູ່ນີ້ທາງໜ້າ ມັນເປັນເຂດຕະຫຼາດກົກໂພ. ທາງຫຼັງຕິດຍາວເລີຍ. ເບື້ອງນັ້ນໃຫ້ເຂົ້າໄປບໍ່ຕິດທາງນັ້ນ. ທາງນີ້ຕອນແລງລະເປັນແບບນີ້ ຖ້າເປັນວັນຈັນຮອດວັນສຸກ ຫຼາຍເລີຍ. ເບິ່ງທາງຫຼັງ ຕິດຍາວ. ຖ້າຜູ້ໃດຟ້າວນີ້ມາທາງນີ້ບໍ່ໄດ້ທຸກຄົນ ຕອນແລງນະ 4-5 ໂມງແລງນີ້ ໂມງເລີກວຽກເລີກການນີ້ ອອກມາທາງເບື້ອງໜຶ່ງ ອັນນ່າ ຖະໜົນ ອັນນ່າ ສຸພານຸວົງເນາະ ມາທາງສະໜາມບິນນີ້. ແຕ່ວ່າຍາມເລີກວຽກເລີກການນີ້ໃສກໍຫຼາຍຄືກັນ ທຸກຈຸດທຸກແຈຫຼາຍ. ລົດຢູ່ບ້ານເຮົານັບມື້ຫຼາຍຂຶ້ນ. ທາງແລ່ນໄດ້ແຕ່ສອງເລນ ເລື່ອງນັ້ນຈອດ ມີລົດຈອດອັນນັ້ນແລ້ວກໍໄປຍາກແລ້ວ. ແຕ່ມັນຈອດໄດ້ ມັນເປັນອັນນ່າ ເຫຼືອງຂາວເດ້ ຈອດໄດ້ຊົ່ວຄາວ. ຕົງນີ້ນີ້ ໂອ້ໂຫ ຍາວເລີຍທາງຫຼັງ. ເຮົາເລີກວຽກ 5 ໂມງ ກາຍໂມງແລ້ວມື້ນີ້. ພຸ້ນຍັງໄປຮອດພຸ້ນນະ. ພາເບິ່ງລົດຕິດຍາມແລງ. ໂອ້ໂຫ ດົນແທ້. ທາງຫຼັງກໍຍາວຢຽດເລີຍ. ຈົນຫາວນອນແລ້ວ 5 ໂມງປາຍ 8 ນາທີ. ໂອ້ໂຫ ດົນແທ້ ໄປ ໄປ ໄປ. ມັນຍູ້ໄປຮອດໄຟແດງ ສີ່ແຍກໄຟແດງບ້ານອາກາດມາທາງໜ້າເຮົານະ. ເຂດນີ້ຍັງເປັນເຂດບ້ານ ອັນນ່າ ວັດໄຕນ້ອຍທົ່ງເນາະ ເບື້ອງຂວາມື. ເບື້ອງຊ້າຍຈະເປັນວັດໄຕນ້ອຍທ່າ ໄຕນ້ອຍໄຕໃຫຍ່ ເຂດເມືອງສີໂຄດຕະບອງເນາະ. ໂອ້ ດົນແທ້ ຍູ້ດົນແທ້ວະ. ໄປໄດ້ແລ້ວ. ປົກກະຕິເຮົາອອກທາງຫຼັງຫັ້ນມາ ມາຊັງຈຽງມານີ້ບໍ່ຮອດປະມານ 4 ນາທີເອງນະ ຖ້າມື້ລົດບໍ່ຕິດເດ້ ລົດບໍ່ຫຼາຍນະ. ອັນນີ້ຕິດແລ້ວເປັນ 20 ນາທີພຸ້ນບໍ່ນີ້ນະ 4-5 ນາທີແລ້ວເດ້ນີ້. ແມ່ນຫຍັງຕຳໄດ້ຢູ່ນີ້ຫວາ? ບໍ່ແມ່ນຕິບໍ? າງໜ້ານີ້ຂຽວໆ ນີ້ແທັກຊີຫວຽດນາມ ສາຍດ່ວນ ມີເບີໂທພ້ອມ. ໂອ້ ເບິ່ງຄັນຂາຍເຄື່ອງຍ່ອຍ. ໂອ້ໂຫ ຢູ່ອາຍະບາດນີ້. ຖ້າມັນວິດລົດຢູ່ທາງໜ້າ ແລ້ວແອບໄປທາງເບື້ອງຂວາມືອີກ ໄປ ມັນໄປຄາເຂົາຢູ່ຫັ້ນອີກ ໄປບໍ່ໄດ້ຕໍ່ອີກ. ລົດຫຼາຍ. ນີ້ມີຮ້ານອາຫານນີ້ ເສື້ອສູດກໍມີຂາຍຢູ່ນີ້. ໄປບາດນີ້ ໂອ້ ເບດເບື້ອງນັ້ນ BRT ເພິ່ນກໍແລ່ນ. ໄຕໃຫຍ່ທົ່ງເນາະ ເບື້ອງຂວາມືເຮົາ ເຫັນປ້າຍເມື່ອກີ້. ພາເບິ່ງບັນຍາກາດການສັນຈອນໃນວຽງຈັນທຸກຄົນເອີຍ. ຍາມແລງໃຫ້ເບິ່ງປີ້ງໄກ່ ໂນນຂີ້ເຫຼັກເຂົາເຈົ້າມາເປີດຢູ່ນີ້ເລີຍ ປີ້ງໄກ່ທ່າປາແດກ ຂອງເອື້ອຍນັ້ນລາວມັກອັນນ່າໄລຟ໌ສົດນະ ລາວມັກໄລຟ໌ສົດຂາຍຢູ່ທາງເຟສນະ ກໍເປີດຮ້ານເປີດສາຂາຢູ່ນີ້. ຢູ່ເບື້ອງນັ້ນ ເຮົາຍັງບໍ່ໄດ້ຊີມ ບໍ່ໄດ້ກິນຈັກເທື່ອ ເຫັນແຕ່ເປັນກະແສເນາະ. ນີ້ເຂົາເຈົ້າຂາຍຢູ່. ໂອ້ ອາຍະລົດທາງໜ້ານີ້. ການສັນຈອນໃນຍາມແລງ. ກີ້ນີ້ເຂົາເຈົ້າກຽມຂາຍເລກຂາຍຫຍັງລະ. ຍາມນີ້ເລກອອກນີ້ ຈັນຮອດສຸກແລ້ວເດ້ຍາມນີ້. ໄດ້ລຸ້ນຫວຍ ໄດ້ລຸ້ນໂຊກທຸກແລງ. ເຮົາຊິແອບໄປທາງນີ້ບາດນີ້ ແຖວນີ້ມັນບໍ່ຕັນລະ. ຄັນເຂົ້າໄປເລນກາງມັນແຮ່ງດົນແຮ່ງຕໍ່ດຽວຢູ່ແຫຼະ ອຶບໆໆຢູ່ແຫຼະ. ເຂົ້າໄປເລນຟາກເບື້ອງນັ້ນພຸ້ນນະ ຕິດກັບຄູນກາງທາງ. ໂອ້ 9 ນາທີ ມາໄດ້ໜ້ອຍດຽວ. ລົດຄັນນັ້ນເຂົາເຈົ້າໄປລຸຍຢູ່ໃສມາ ມາທຸລຽນໃສ່ທາງຫຼັງອີກ. ລົດລຸຍສະໜາມ. ໄດ້ໄປແລ້ວບັດນີ້. ຍັງອີກ ຂາດຽວອີກ. ເຮົາແນມໄປເຫັນໄຟຂຽວແລ້ວ. ແດງອີກແລ້ວ ແນມໄປໃກ້ໆ ເຫັນບໍ່ ແດງອີກແລ້ວ. ກ້ອງເຮົາຊູມບໍ່ໄດ້ດີ. ລໍຖ້າອັບເດດກ້ອງຢູ່ຕອນນີ້ ປານໃດຊິໄດ້. ໂທລະສັບໃໝ່ເນາະ ເອົາ S24 25 26 ນີ້ ໂອ້ ຄັກເລີຍ. ຂອງເຮົາໃຊ້ປັດຈຸບັນນີ້ເປັນ Samsung A55 5G. ເຈົ້າໂທມາຮັບສາຍກ່ອນ. ແຂກໂທນຳແລ້ວ ລົດຕິດ ເຮັດຈັ່ງໃດເນາະ? ຈຸດນ້ຳມັນທີ່ມີນີ້ບໍ່ແມ່ນໜ້ອຍເລີຍ. ລົດຈັກມາກໍໄປບໍ່ໄດ້ບັດນີ້. ໂອ້ ລົດນີ້ຄັນໃຫຍ່ໆ ທາງຫຼັງເຮົານີ້ ລົດຈັກໃຫຍ່. ໄປ ໄປ ໄປແລ້ວບັດນີ້. ໂອ້ ດົນແທ້. ຍັງໄປຄາຢູ່ນີ້ຫວາ. ນີ້ນະ ມາຈອດຢູ່ແຄມທາງອັນນີ້. ວັນນີ້ເພິ່ນບໍ່ໃຫ້ຈອດນີ້ ເປັນສີແດງ. ທາງແຄບຍັງມາຈອດ. ເບື້ອງນັ້ນລົດອອກມາຈະເປັນຖະໜົນອາຊຽນເຕ້ 2 ເນາະ ເບື້ອງນັ້ນອອກມາ. ຕົວນີ້ເປັນສີ່ແຍກໄຟແດງບ້ານອາກາດ. ໂອ້ ຍາວເລີຍທາງຫຼັງ ເຫັນບໍ່ທຸກຄົນ? ຫຼາຍຂຶ້ນເລື້ອຍໆ ລົດນີ້ ຈຶດໆໆໆ ແຕ່ລະມື້. ຂຽວແລ້ວ ໄປ ໄປ. ໄປທາງໜ້າຍັງຄາ ດຽວອາຍາຢູ່ຫັ້ນ. ລົດຄັນນີ້ຄືບໍ່ໄປ? ໄປ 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 ເຂົາຈະຈິ້ມອອກມາຫັ້ນລະ. ຊິງອອກມາຈົນໄດ້. ລົດຈັກນີ້ໄດ້ອອກໄປຄຸນ ຄຸນ. ອັນນີ້ລົດໃຫຍ່ເຕັມໝົດເລີຍ ສາມເລນນີ້ ລົດຈັກໄດ້ຂຶ້ນຟຸດບາດ ລົດເລືອດຫາງ. ເບື້ອງນັ້ນເປັນອ່າງນ້ຳ ກົມອຸຕຸນິຍົມ ແມ່ນຫຍັງປະມານນີ້ບໍ່ ກົມ. ຄລິບນີ້ພາເບິ່ງລົດຕິດເດີທຸກຄົນ ເປັນນີ້ລົດຕິດຍາມແລງມານະ ຢູ່ວຽງນະ ເຂດເມືອງສີໂຄດຕະບອງ ຍັງມີຫຼາຍໆສາຍ ຫຼາຍໆຈຸດໃນນະຄອນຫຼວງວຽງຈັນຫຼາຍແບບດຽວນີ້ແຫຼະ. ຖ້າຜູ້ໃດຕິດຕາມຊ່ອງຢູທູບເຮົາໜ້າຈະຮູ້ເນາະ ເຮົາກໍໄປທຸກແລງທຸກແລງ ເຫັນຢູ່ແຕ່ລະຈຸດແຕ່ລະບ່ອນ. ນີ້ທາງໜ້າໄຟແດງເດີ່ນບິນອອກມາ. ຢູ່ເບື້ອງນັ້ນມັນມີຄະລືຫາດເຂົາເຈົ້າຢູ່ໃຫຍ່ເລີຍ. ຈອດອີກແລ້ວ. ໂອ້ ນີ້ມີຕົ້ນຂາມເດ້ ງາມຢູ່ເນາະ ຕົ້ມໃສ່ສົ້ມປູສົ້ມປາ ຕົ້ນໝາກຂາມ ຕົ້ນຈຳປາເນາະ ຢູ່ແຄມທາງແຫຼະ. ໂອ້ໂຫ ໄປ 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 ເຮົາລ້ຽວຂວາ ລ້ຽວຂວາຮອດສະໜາມບິນ. ໃຫຍ່ເດ້ເຮືອນ ທາງເທິງໜ້າຈະເປັນເຂົາເຈົ້າຢູ່ເນາະ ແຕ່ວ່າຕອນນີ້ເຂົາເຈົ້າບໍ່ຢູ່ ຕອນກຳລັງເຮັດຢູ່ ຄະລືຫາດ ຕຶກກັບຕຶກຕົວນັ້ນເຈົ້າຂອງຄົນດຽວ. ເອທີບີ ທະນາຄານເອທີບີ ຍັງມີຕຶກໜຶ່ງຢູ່ທາງບ່ອນນັ້ນນະພຸ້ນນະ ຢູ່ທາງອັນນ່າ ທ່າເດື່ອພຸ້ນນະ ທາງຂົວມິດຕະພາບ ມັນກໍແມ່ນຂອງບໍລິສັດດຽວເຂົາເຈົ້ານີ້ ເຖົ້າແກ່ຄົນດຽວກັນເນາະ. ນີ້ໄດ້ມາຮອດພີ້ແລ້ວບັດນີ້ ໂອ້ ຕິດແທ້ຕິດວ່າເນາະ ຍາມແລງມາທຸກມື້. ສຽງຫຍັງ ຕົກໃຈໝົດ. ໂອ້ ເອົາ ມານີ້ເດ້ທຸກຄົນເດ້ ເຂົ້າມາສະໜາມບິນລະອັນນີ້ນະ. ຍາມແລງນີ້ບໍ່ຫຼາຍປານໃດ ຢູ່ໃນສະໜາມບິນນີ້ກໍໄດ້ລົດ ມີຕຳຫຼວດເຈົ້າໜ້າທີ່ຈະລາຈອນເພິ່ນກໍລະບາຍຢູ່ທາງໃນນີ້ກໍໄດ້ນະ. ຕຶກອາຄານສະໜາມບິນຍາມແລງ ການບິນລາວ. ເອົາ ປະມານນີ້ເດີທຸກຄົນ ຂອບໃຈທີ່ຮັບຊົມຄລິບຂອງເຮົາ ນີ້ຍາມແລງ ໃຫ້ທຸກຄົນໄດ້ເບິ່ງໄດ້ຊົມ. ແຂກເຮົານີ້ອອກມາແລ້ວບໍ? ຖ້າດົນເຕີບແລ້ວ.